EP ທີ 24 ຂອງການເກັບກຳໄລງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ໂອເຄ ເອີ້ນວ່າເຮົາຈະມາຕໍ່ກັນຮອບດຶກກັນທຸກຄົນ. ເຮົາກໍພັກຊ່ວງເວລາມາເປັນຫຼາຍຊົ່ວໂມງສົມຄວນເນາະ. ເວລາທີ່ເຮົາເຂົ້າມາໃນຕະຫຼາດເນາະ ເຮົາກໍຕ້ອງໄດ້ປັບເງິນເປັນ 1 ຫຼຽນສາກ່ອນເນາະ. ເຊິ່ງວ່າໃນງົບ 100 ຫຼຽນນີ້ ຊູຊີມີໂອກາດແກ້ມືຢູ່ທີ່ຫົກໄມ້ເນາະ. ເຮັດແນວໃດກໍໄດ້ບໍ່ໃຫ້ພາດຫົກໄມ້ຕິດຕໍ່ດຽວ. ຊິພາດສີ່ໄມ້ບໍ່ເປັນເລີຍ ພາດຫ້າໄມ້ບໍ່ເປັນເລີຍ. ໄປວິນໄມ້ທີຫົກກໍໄດ້ກຳໄລຄືເກົ່າເນາະ. ເຮົາຂໍພຽງແຕ່ວິນອໍເດີເລີຍ ອໍເດີໜຶ່ງໃນຈຳນວນຂອງໄມ້ຄູນເງິນຂອງເຮົາເນາະທຸກຄົນເນາະ. ບໍ່ຈຳເປັນຕ້ອງເປີເຊັນຊະນະຫຼາຍກວ່າເສຍ ບໍ່ຈຳເປັນ. ເຖິງແມ່ນວ່າເຮົາຊິພາດຫຼາຍກໍຢ່າ ແຕ່ຂໍໄປວິນໄມ້ຄູນເງິນເທົ່ານັ້ນເນາະ ກໍຄືສິ່ງທີ່ເຮົາຕ້ອງການເດີ. ເວລາທີ່ເຮົາເຂົ້າມາໃນຕະຫຼາດເນາະ ເຮົາກໍຕ້ອງໄດ້ມາສັງເກດເນາະທຸກຄົນ ມາສັງເກດເບິ່ງແພັດເທີນແທ່ງທຽນ ຫຼັງຈາກປັບເງິນແລ້ວນະ ມາສັງເກດເບິ່ງໃນຊ່ວງນີ້ BNB ເອີ້ນວ່າເປັນແທ່ງນ້ອຍໆເນາະ ຄ່ອນຂ້າງນ້ອຍໆ ເຮົາກໍບໍ່ຟ້າວເທຣດເທື່ອ ເຮົາຈະໄປເລືອກເບິ່ງກ່ອນເນາະ. ອັນນີ້ຈະເປັນໂດດຄອຍ ໂດດຄອຍກໍຖິ້ມໄສ້ຄືດຽວເນາະທຸກຄົນເນາະ. ກໍລະນີທີ່ວ່າມັນເຈີຊ່ວງທີ່ແບບມັນຖິ້ມໄສ້ນີ້ ມັນກໍເອີ້ນວ່າຍາກໆໜ້ອຍໜຶ່ງໃນການໃຊ້ເທັກນິກ ຫຼືວ່າວິເຄາະເນາະທຸກຄົນເນາະ ເພາະວ່າມັນຈະຜິດພ້ຽນຈາກການວິເຄາະຂອງເຮົາໃນຊ່ວງທ້າຍໆ ຫຼືວ່າຜິດພ້ຽນຈາກເທັກນິກຂອງເຮົາເນາະທຸກຄົນເນາະ. ເພາະສະນັ້ນເຮົາຈະບໍ່ເທຣດເນາະ ໃນຊ່ວງທີ່ມັນເປັນລັກສະນະແບບນີ້. ເຮົາຈະມາເບິ່ງໂຊລານາກັນ ໂຊລານາກໍຖິ້ມໄສ້ເນາະ. ເຮົາເບິ່ງປຸບແລ້ວເຮົາເຈີ ເຮົາຮູ້ປັບເລີຍເດີທຸກຄົນເດີວ່າຊ່ວງຕະຫຼາດນັ້ນສະວິງເນາະ. XRP ກໍຄ່ອນຂ້າງສະວິງຄືດຽວ ແຕ່ຕົງຕາມເງື່ອນໄຂຢູ່ເດີ. XRP ເອີ້ນວ່າຕົງຕາມເງື່ອນໄຂຢູ່. ອັນນີ້ຈະເປັນທອງຄຳເນາະ ທອງຄຳກໍດີດໂຕແຮງສົມຄວນເນາະ. ທຸກຄົນສັງເກດເບິ່ງການຖິ້ມໄສ້ຂອງມັນເປັນເນື້ອທຽນນ້ອຍໆນີ້ແມ່ນຄ່ອນຂ້າງດີດໂຕແຮງເນາະ. ເບິ່ງ XRP XRP ກໍໂອເຄເນາະ ແຕ່ວ່າ XRP ຄ່ອນຂ້າງໂອເຄກວ່າໝູ່ ຕົງຕາມເງື່ອນໄຂເນາະ. ເງື່ອນໄຂຂອງເຮົາໃນການໃຊ້ເທັກນິກກໍຄືຕາມແທ່ງທຽນຫັ້ນນະ ມັນຕ້ອງເປັນແທ່ງສີດຽວເນາະ ລຽງດຽວສາມແທ່ງຂຶ້ນໄປ ຢ່າງໜ້ອຍສາມແທ່ງຂຶ້ນໄປ ຫາສີ່ແທ່ງ ຫ້າແທ່ງແຮ່ງດີເນາະ. ຊ່ວງທີ່ແບບມັນເປັນເທຣນນີ້ແມ່ນຫວານຈຽບເນາະທຸກຄົນເນາະ ໃນການໃຊ້ເທັກນິກໂຕນີ້. ແລ້ວເຮົາຈະມາມາກຫາຈຸດເຂົ້າອໍເດີສາກ່ອນເດີທຸກຄົນເດີ. ຖ້າວ່າມັນບໍ່ດີດໂຕແຮງ ເຮົາກໍຈະເລີ່ມເຂົ້າອໍເດີເນາະ. ຖ້າດີດໂຕແຮງ ເຮົາກໍຜ່ານໄປກ່ອນ ກໍຄືໄປຊອກຫາຫຼຽນໂຕອື່ນເນາະ. ກໍຄືຊູຊີຈະມາມາກເປັນກອບລາຄາເນາະ ແນວຮັບແນວຕ້ານຂອງມັນສາກ່ອນໃນຊ່ວງນີ້. ກໍຄືໃນຊ່ວງນີ້ນະ ຊູຊີຈະຕີກອບລາຄາຢູ່ປະມານນີ້ນະທຸກຄົນເນາະ. ຈະເທຣດຢູ່ຕາມກອບໂຕນີ້ແຫຼະທຸກຄົນ. ຖ້າວ່າມັນທະລຸເສັ້ນໂຕນີ້ລົງໄປ ແນ່ນອນ ແຮ່ງເປັນຈຸດເຂົ້າອໍເດີໝັ້ນໃຈຂອງເຮົາໄດ້ເນາະ. ຖ້າຫາກວ່າມັນຕາມໂຕນີ້ແລ້ວດີດຂຶ້ນເປັນສີຂຽວ ເຮົາກໍໝັ້ນໃຈໄດ້ເລີຍເດີ. ໃນຊ່ວງນີ້ກໍຍັງຢາກສ່ຽງໆຢູ່ເນາະ ຄັນວ່າຊິເຂົ້າອໍເດີ. ໂອເຄ ທະລຸລົງມາແລ້ວ ໂອເຄເລີຍເນາະ. ຄັນວ່າທະລຸໂຕນີ້ລົງມາ ທະລຸແນວຮັບໂຕທີ່ຊູຊີມາກໄວ້ນີ້ ກໍໝັ້ນໃຈຂຶ້ນຫຼາຍກວ່າເກົ່າເນາະ ໃນການເຂົ້າອໍເດີ. ແລ້ວມັນຈະລົງມາຫາແນວຮັບໂຕທີ່ຕ່ຳກວ່າເດີ. ເຮົາກໍຕ້ອງຍ້າຍແນວຮັບໂຕນີ້ລົງມາເນາະ. ມາເບິ່ງວ່າມັນຊິເປັນແນວໃດ ຊິເປັນໄປຕາມທີ່ເຮົາວິເຄາະບໍ່ ຊິຕົງຕາມເທັກນິກຂອງເຮົາບໍ່ ຫຼືວ່າຊິຜິດພ້ຽນໄປເນາະ. ກໍມາລຸ້ນເບິ່ງ ເບິ່ງຊົງຄືວ່າຊິມີການດີດໂຕເນາະ. ຊ່ວງທ້າຍໆ ເຮົາກໍຕ້ອງໄດ້ປັບເງິນໄວ້ເຜື່ອສິ່ງທີ່ບໍ່ຄາດຄິດ ທຳໃຈໄວ້ກ່ອນເລີຍເນາະ. ຊ່ວງກາຟທີ່ວ່າມັນຖິ້ມໄສ້ຍາວໆ ແລ້ວມັນດີດແນວນີ້ ມັນແຍ່ເລີຍນະທຸກຄົນເນາະ. ຖ້າວ່າມັນດີດໂຕຂຶ້ນແນວນີ້ປັບ ພາບໃນຫົວຂອງຊູຊີກໍຈະມີຢູ່ແລ້ວເນາະ. ກໍຄືພາບໃນຫົວນະ ບໍ່ແມ່ນວ່າຊູຊີມີພະລັງວິເສດອັນເລີເນາະທຸກຄົນເນາະ. ກໍຄືມັນເປັນພາບທີ່ວ່າຄວາມຊົງຈຳ ຫຼືວ່າເປັນປະສົບການທີ່ຊູຊີເຄີຍພົບເຈີມາ ເຈີຫຼາຍສິບເທື່ອ ຫຼາຍຊາວເທື່ອ ຫຼາຍຮ້ອຍເທື່ອເນາະ. ເຮົາກໍຈະເຄີຍເອງທຸກຄົນ ເຫັນແລ້ວມັນຊິເຂົ້າໃຈເອງວ່າມັນກໍມີແນວໂນ້ມທີ່ວ່າຈະເປັນ ຈະຄ້າຍຄືເກົ່າເນາະທຸກຄົນເນາະ. ບໍ່ໝາຍຄວາມວ່າເຮົາເຈີແນວນີ້ແລ້ວມັນຊິເປັນແນວນີ້ຕະຫຼອດ ມັນບໍ່ແມ່ນເນາະ. ກໍຄືສົມມຸດວ່າຊູຊີເຈີແພັດເທີນຕະຫຼາດໃນຊ່ວງແບບນີ້ເນາະ ແລ້ວຊູຊີນະຊະນະຕະຫຼາດປະມານຫົກເທື່ອ ຫຼື ເຈັດເທື່ອເນາະ ເປີເຊັນຊະນະຫຼາຍກວ່າເສຍນະ ສາມາດເອົາມານຳໃຊ້ໄດ້ເນາະ. ມັນກໍບໍ່ໝາຍຄວາມວ່າເຈີ 10 ເທື່ອມັນຈະເປັນອັນນີ້ 10 ເທື່ອ ບໍ່ແມ່ນເນາະ. ກໍຄືອໍເດີນີ້ເຮົາກໍໄດ້ອອກໄປ ໄດ້ກົດຂາຍຕາມໄປເນາະ. ກໍມີການດີດໂຕຊ່ວງທ້າຍໆ ກໍຍັງສ່ຽງຢູ່ ສ່ຽງຢູ່ເນາະ. ຄັນວ່າດີດຂຶ້ນເປັນຂຽວ ເຮົາຈະບໍ່ເທຣດແລ້ວເດ້ ຫຼຽນໂຕນີ້ເນາະ ຄ່ອນຂ້າງສ່ຽງຢູ່ ແຕ່ມັນກໍປິດແດງໃຫ້ເຮົາໄດ້ເນາະ ຍັງໄຄໜ້ອຍໜຶ່ງ ແລ້ວວຸດວິດໄປ. ຄັນວ່າທຸກຄົນເຂົ້າມາເຈີຊ່ວງຕະຫຼາດທີ່ແບບຖິ້ມໄສ້ແນວນີ້ ບໍ່ຢາກໃຫ້ເທຣດນະ ບໍ່ຢາກແນະນຳໃຫ້ເທຣດເລີຍເນາະ. ກໍຄືຫຼີກລ່ຽງໄດ້ຫຼີກລ່ຽງໂລດເນາະ ເພາະວ່າມັນຈະເຮັດໃຫ້ເຮົາແບບຜິດພ້ຽນຈາກການວິເຄາະກາຟ ເຮັດໃຫ້ເຮົາຫົວຮ້ອນໄດ້ງ່າຍສຸດເນາະ ກາຟແບບລັກສະນະແບບນີ້. ເຊິ່ງວ່າໃນຮອບນີ້ຊູຊີກໍໄດ້ກຳໄລມາແລ້ວເນາະ ວິນອໍເດີໜຶ່ງ ແລ້ວເຮົາກໍຢຸດເລີຍໃນຮອບນີ້. ມີແຕ່ຝາກໄວ້ສ່ຳນີ້ດອກ EP ນີ້ເນາະ ໄປຕິດຕາມ EP ຕໍ່ໄປວ່າຈະເປັນແນວໃດ.